ວິທະຍາຄານນາຍທະຫານບົກກົມມະດຳ ແມ່ນວິທະຍາຄານໜຶ່ງໃນຫ້າວິທະຍາຄານກອງທັບ, ເປັນໃຈກາງການກໍ່ສ້າງ ແລະ ບຳລຸງຄວາມຮູ້ທາງດ້ານການທະຫານການເມືອງ ໃຫ້ພະນັກງານນັກຮົບລຸ້ນສືບທອດຂອງກອງທັບ, ມີບົດບາດກໍ່ສ້າງພະນັກງານຂັ້ນໝວດ, ກອງຮ້ອຍ, ກອງພັນນ້ອຍ ໃຫ້ກາຍເປັນພະນັກງານນຳພາບັນຊາດີເດັ່ນໃນກອງທັບປະຊາຊົນລາວ. ຕັ້ງແຕ່ອະດີດຈົນເຖິງປັດຈຸບັນ, ວິທະຍາຄານນາຍທະຫານບົກກົມມະດຳ ໄດ້ດຳເນີນການອົບຮົມສິດສອນ, ກໍ່ສ້າງບຳລຸງນາຍສິບ ແລະ ນາຍທະຫານລຸ້ນສືບທອດ ເພື່ອປະກອບໃຫ້ແກ່ກຳລັງຫຼວງ, ກຳລັງທ້ອງຖິ່ນໃນທົ່ວປະເທດ ແລະ ຄຽງຄູ່ກັບການປັບປຸງກໍ່ສ້າງກົມກອງ ໃຫ້ໜັກແໜ້ນທາງດ້ານການເມືອງແນວຄິດ ແລະ ເຂັ້ມແຂງທາງດ້ານການຈັດຕັ້ງ. ຕະຫຼອດໄລຍະນັບແຕ່ໄດ້ຮັບການສ້າງຕັ້ງຂຶ້ນມາ ໃນວັນທີ 18 ມິຖຸນາ 1955 ທີ່ບ້ານກາງ ເມືອງຊຸຍ ແຂວງຫົວພັນ, ຍ້ອນຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ ແລະ ການເຕີບໃຫຍ່ຂະຫຍາຍຕົວ, ຈຶ່ງໄດ້ສ້າງຕັ້ງເປັນວິທະຍາຄານນາຍທະຫານບົກກົມມະດຳ. ໃນປັດຈຸບັນວັນທີ 18 ມິຖຸນາ ປີ 2025 ຄົບຮອບ 70 ປີ. ຕະຫຼອດໄລຍະຜ່ານມາ, ຄະນະພັກ, ຄະນະບັນຊາໃນແຕ່ລະຍຸກແຕ່ລະສະໄໝ ເອົາໃຈໃສ່ຍົກສູງຄຸນນະພາບໃນການສິດສອນ ຕາມໂຄງການຫຼັກສູດຂອງກົມອົບຮົມກົມໃຫຍ່ເສນາທິການ ກະຊວງປ້ອງກັນປະເທດວາງອອກ, ໂດຍສະເພາະໂຄງການຫຼັກສູດກໍ່ສ້າງນາຍຮ້ອຍ ວຸດທິປະລິນຍາຕີລະບົບ 4 ປີ, 10 ເຫຼົ່າຮົບ, ກໍ່ສ້າງເລັ່ງລັດວຸດຊັ້ນກາງລະບົບ 1 ປີ, ເຫຼົ່າເສນາການເມືອງ, ກໍ່ສ້າງເລັ່ງລັດວຸດທິຊັ້ນກາງລະບົບ 1 ປີ, ສ້າງຄູການທະຫານ, ກໍ່ສ້າງນາຍສິບຫ້າເຫຼົ່າຮົບ ແລະ ບຳລຸງພະນັກງານເສນາການເມືອງຂັ້ນກອງຮ້ອຍ, ກອງພັນນ້ອຍລະບົບ 6 ເດືອນ. ສະຫາຍພັນເອກ ປະດິດ ສິນທຳ ຫົວໜ້າຫ້ອງການອົບຮົມວິທະຍາຄານນາຍທະຫານບົກກົມມະດຳ ໃຫ້ຮູ້ວ່າ. ມື້ນີ້ຂ້າພະເຈົ້າກໍຮູ້ສຶກພາກພູມໃຈ ທີ່ໄດ້ມີໂອກາດໄດ້ພົບກັບທີມງານໂທລະພາບເນາະ ທີ່ໄດ້ເຂົ້າຮ່ວມສຳພາດ ເນື່ອງໃນໂອກາດວັນຈັດຕັ້ງສອບເສັງລະດັບຊາດຂອງນັກຮຽນທຸກລະບົບທີ່ວິທະຍາຄານກົມມະດຳໃນສົກປີ 2024-25. ດັ່ງນັ້ນ ຂ້າພະເຈົ້າເອງຈະຂໍລາຍງານກ່ຽວກັບໂຄງການຫຼັກສູດການຮຽນການສອນຂອງນັກຮຽນທຸກລະບົບໃນວິທະຍາຄານກົມມະດຳເນາະ. ການຈັດຕັ້ງອົບຮົມສິດສອນຂອງພວກເຮົາ ໂດຍປະຕິບັດຕາມໂຄງການຫຼັກສູດຂອງກົມໃຫຍ່ເສນາທິການໄດ້ເຊັນອະນຸມັດ. ດັ່ງນັ້ນ ພວກເຮົາຈຶ່ງໄດ້ຈັດຕັ້ງອົບຮົມບັນດາເປົ້າໝາຍອົບຮົມມີຢູ່ຫ້າພາກສ່ວນ ຄື ໜຶ່ງ ພາກສ່ວນກໍ່ສ້າງມະຫາວິທະຍາໄລການທະຫານລະບົບ 4 ປີ ຈຳນວນ 10 ເຫຼົ່າຮົບ. ສອງ ນັກຮຽນກໍ່ສ້າງໄລຍະສັ້ນລະບົບ 10 ເດືອນ ມີສອງພາກສ່ວນ ການເມືອງ ແລະ ເສນາ. ສາມ ພາກສ່ວນບຳລຸງ 6 ເດືອນ ສາຍນຳພາບັນຊາ ສ້າງຄູການທະຫານ 1 ປີ. ຈາກນັ້ນກໍມີລະບົບຊັ້ນຕົ້ນສອງພາກສ່ວນ ເຊັ່ນ ເຫຼົ່າຮົບແຜນທີ່ ແລະ ກໍເຫຼົ່າຮົບເຄມີຊັ້ນຕົ້ນ ແລະ ກ່ຽວກັບໂຄງການຫຼັກສູດທີ່ໄດ້ບຳລຸງ ແລະ ສິດສອນໃຫ້ແກ່ແຕ່ລະເປົ້າໝາຍ ໂດຍສະເພາະແມ່ນພາກສ່ວນກໍ່ສ້າງລະບົບ 4 ປີ. ພວກເຮົາໄດ້ປະຕິບັດຕາມຄຳສັ່ງແນະນຳຂອງກົມອົບຮົມ, ກົມໂຮງຮຽນ ແລະ ກະບັນດາກົມເຫຼົ່າຮົບຕ່າງໆ ໄດ້ສິດສອນໄປຕາມໂຄງການຫຼັກສູດທີ່ຂ້າພະເຈົ້າໄດ້ເວົ້າໄປກ່ອນ. ໃນນັ້ນໄດ້ເນັ້ນໃສ່ຂັ້ນໝວດ, ຂັ້ນກອງຮ້ອຍເນາະ ເປັນຕົ້ນຕໍ ແລະ ສ່ວນກໍ່ສ້າງລະບົບ 1 ປີ ນັ້ນແມ່ນວ່າເນັ້ນໜັກໃສ່ກະຂັ້ນໝວດ ຂັ້ນກອງຮ້ອຍເນາະ ທັງສອງພາກສ່ວນ. ໃນນັ້ນມີທັງການເມືອງ ແລະ ເສນາ ແລະ ສະເພາະພາກສ່ວນທີ່ບຳລຸງ 6 ເດືອນ ນັ້ນແມ່ນພວກເຮົາເນັ້ນໃສ່ຂັ້ນກອງຮ້ອຍ ຂັ້ນກອງພັນນ້ອຍເນາະ ຂັ້ນກອງພັນນ້ອຍ ແລະ ສະເພາະເຫຼົ່າຮົບຊັ້ນຕົ້ນ ພວກເຮົາກໍມີໂຄງການຫຼັກສູດສະເພາະຂອງຊັ້ນຕົ້ນ ເພື່ອສຶກສາ ອົບຮົມ ຝຶກແອບຢູ່ວິທະຍາຄານກົມມະດຳ ໃຫ້ໄປຕາມທິດຊີ້ນຳຂອງຂັ້ນເທິງເນາະ. ໃນນັ້ນ ຫຼັງຈາກເສັດສິ້ນບັນດາໂຄງການຕ່າງໆ ພວກເຮົາກໍໄດ້ມີການ ຈັດຕັ້ງ ເອີ້ນວ່າໂຄງການທ້າຍປີ, ຈັດຕັ້ງລົງຝຶກງານ, ຈັດຕັ້ງຊ້ອມຮົບຍິງລູກປືນແທ້ ແລະກະຈັດຕັ້ງສອບເສັງ ຄືດັ່ງທີ່ຂ້າພະເຈົ້າໄດ້ອະທິບາຍມາກ່ອນນີ້ເນາະ. ອັນນັ້ນແມ່ນໂຄງການຫຼັກສູດ ແຕ່ເຮົາຂໍລາຍງານຫຍໍ້ໆ. ການປິດ ພວກເຮົາກໍໄດ້ຮັບການອະນຸມັດຈາກກົມໃຫຍ່ເສນາທິການ ໃຫ້ປິດຕາມວັນ ແລະ ເວລາທີ່ໄດ້ກຳນົດໄວ້ຢູ່ໃນໂຄງການຫຼັກສູດ. ດັ່ງນັ້ນແລ້ວ ມື້ນີ້ເຮົາຈຶ່ງໄດ້ມີໂອກາດໄດ້ຊີ້ແຈງຕໍ່ບັນດາທ່ານເນາະ ກ່ຽວກັບໂຄງການຫຼັກສູດ ແລະກະວັນເວລາຕ່າງໆ ທີ່ພວກເຮົາໄດ້ຈັດຕັ້ງປະຕິບັດອົບຮົມຢູ່ໃນວິທະຍາຄານກົມບັວດຳ ພວກເຮົາມີຄືແນວນັ້ນ. ຂໍຂອບໃຈ. ວຽກງານການຮຽນການສອນໃນສົກຮຽນປີ 2024-2025 ຄະນະພັກຄະນະບັນຊາວິທະຍາຄານນາຍທະຫານບົກກົມບັວດຳ ໄດ້ເປັນເຈົ້າການຊີ້ນຳນຳພາ ແລະ ປະຕິບັດຕາມແຜນການຂອງກົມໂຮງຮຽນ, ກົມໃຫຍ່ເສນາທິການກອງທັບ. ຄູອາຈານຂຶ້ນຫ້ອງສິດສອນໄດ້ກະກຽມເອກະສານ, ເນື້ອໃນບົດສອນໃຫ້ແທດເໝາະກັບສະພາບເງື່ອນໄຂໃນປັດຈຸບັນ, ຄົ້ນຄວ້າແບບແຜນວິທີສົ່ງຄວາມຮູ້ໃຫ້ນັກຮຽນນັກສຶກສາເຂົ້າໃຈງ່າຍ ແລະ ກຳແໜ້ນບົດຮຽນທີ່ຄູອາຈານຖ່າຍທອດໃຫ້. ສະຫາຍພັນໂທ ນຸກອນ ດວງມະນີ ຄູສອນວຽກງານພັກວຽກງານການເມືອງໃຫ້ຮູ້ວ່າ. ຂ້າພະເຈົ້າ ພັນໂທ ນຸກອນ ດວງມະນີ ຄູສອນວິຊາວຽກງານພັກວຽກງານການເມືອງ ຮູ້ສຶກເປັນກຽດຢ່າງສູງທີ່ໄດ້ຕາງໜ້າໃຫ້ບັນດາສະຫາຍຄູອາຈານໃນທົ່ວວິທະຍາຄານນາຍທະຫານບົກກົມບັວດຳ ໃຫ້ສຳພາດລາຍການໂທລະພາບກອງທັບ ເນື່ອງໃນໂອກາດວັນສ້າງຕັ້ງວິທະຍາຄານນາຍທະຫານບົກກົມບັວດຳຄົບຮອບ 70 ປີເນາະ. ໂດຍພາຍໃຕ້ການຊີ້ນຳນຳພາຂອງຄະນະພັກ, ຄະນະອຳນວຍການ, ພະນັກງານ, ຄູອາຈານ, ພວກເຮົາກໍໄດ້ມີການສ້າງຜົນງານເພື່ອຄຳນັບຮັບຕ້ອນວັນສ້າງຕັ້ງວິທະຍາຄານເນາະ, ໂດຍສະເພາະແມ່ນການປັບປຸງຄຸນນະພາບການຮຽນການສອນໃຫ້ໄດ້ຮັບຄຸນນະພາບສູງ. ພວກເຮົາພະນັກງານຄູອາຈານກໍໄດ້ເອົາໃຈໃສ່ຄືໃນນີ້. ບັນຫາທີໜຶ່ງເນາະ ກໍແມ່ນໄດ້ປະຕິບັດຕາມໂຄງການຫຼັກສູດການຮຽນການສອນທີ່ທາງກົມໃຫຍ່ເສນາທິການວາງອອກຫັ້ນ. ອັນທີສອງກໍໂດຍພາຍໃຕ້ການຊີ້ນຳນຳພາຂອງຄະນະພັກຄະນະອຳນວຍການຫັ້ນ. ບັນຫາທີສາມເນາະ ກ່ອນຈະຂຶ້ນຫ້ອງສິດສອນຫັ້ນແຫຼະເນາະ ຄູອາຈານພວກເຮົາກໍໄດ້ຄົ້ນຄວ້າບັນດາເອກະສານ ເພື່ອປັບປຸງເນື້ອໃນບົດສອນ, ແຜນການສອນໃຫ້ແທດເໝາະກັບແຕ່ລະເປົ້າໝາຍໃນການສິດສອນເນາະ. ບັນຫາທີສີ່ເນາະ ໃນເວລາຂຶ້ນຫ້ອງສິດສອນຕົວຈິງຫັ້ນ ພວກເຮົາກໍແມ່ນໄດ້ອະທິບາຍຈະແຍກບັນດາບັນຫາ ພ້ອມທັງສົມທຽບທິດສະດີ ແລະ ກັບພຶດຕິກຳຕົວຈິງຢູ່ຄຸ້ມກອງເນາະ ເພື່ອເຮັດໃຫ້ນັກຮຽນນັກສຶກສາເຂົ້າໃຈແຈ້ງບັນດາເນື້ອໃນບົດຮຽນຫັ້ນ. ອັນນີ້ແມ່ນວິທີການພື້ນຖານເນາະ ເພື່ອຍົກສູງປະສິດທິພາບໃນການຮຽນການສອນຢູ່ວິທະຍາຄານນາຍທະຫານບົກກົມບັວດຳຂອງພວກເຮົາເນາະ. ແລະ ທ້າຍນີ້ ຂ້າພະເຈົ້າໃນນາມຕາງໜ້າຄູອາຈານໃນທົ່ວວິທະຍາຄານນາຍທະຫານບົກກົມບັວດຳເນາະ ຂໍອວຍພອນໄຊອັນປະເສີດໃຫ້ແກ່ຄະນະພັກ, ຄະນະອຳນວຍການ ຕະຫຼອດຮອດພະນັກງານນັກຮົບໃນທົ່ວວິທະຍາຄານກົມບັວດຳ ຈົ່ງມີສຸຂະພາບເຂັ້ມແຂງ ພ້ອມກັນເຮັດສຳເລັດໜ້າທີ່ການເມືອງທີ່ພັກລັດ ແລະ ການຈັດຕັ້ງມອບໝາຍໃຫ້. ຂໍຂອບໃຈ. ພະນັກງານນັກຮົບທີ່ໄດ້ເຂົ້າມາສຶກສາຮ່ຳຮຽນຢູ່ວິທະຍາຄານແຫ່ງນີ້ ກໍມີຄວາມພາກພູມໃຈ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ດ້ວຍການຄົ້ນຄວ້າຊອກຮູ້ຮ່ຳຮຽນນຳຄູອາຈານ, ນຳເອກະສານຕ່າງໆ ເພື່ອນຳເອົາຄວາມຮູ້ຄວາມສາມາດທີ່ຕົນໄດ້ທຸ່ມເທ ທັງເຫື່ອແຮງ ແລະ ສະຕິປັນຍາທີ່ຮຽນມາ, ຈົບການສຶກສາແລ້ວກັບຄືນກົມກອງ, ນຳເອົາບົດຮຽນໄປພັດທະນາຢູ່ກົມກອງ ແລະ ໝູນໃຊ້ເຂົ້າໃນໜ້າທີ່ວິຊາສະເພາະ ແລະ ໜ້າທີ່ການເມືອງທີ່ຕົນໄດ້ຮັບຜິດຊອບ, ໄດ້ຮັບຜົນສູງ. ສະຫາຍວາທີ ສີໃສ ສາຍນ້ຳແດ່ ນັກສຶກສາເຫຼົ່າເສນາ ແລະ ສະຫາຍສິບເອກ ຈິດຕະກອນ ໄຊຍະເສນ ນັກສຶກສາເຫຼົ່າການເມືອງໃຫ້ຮູ້ວ່າ. ເຮົາ ວາທີ ສີໃສ ສາຍນ້ຳແດ່ ນັກສຶກສາເຫຼົ່າເສນາ ຕາງໜ້າໃຫ້ນັກຮຽນນັກສຶກສາທົ່ວວິທະຍາຄານນາຍທະຫານບົກກົມບັວດຳ ເຮົາມີຄວາມພາກພູມໃຈຫຼາຍທີ່ໄດ້ມີໂອກາດເຂົ້າມາສຶກສາຄົ້ນຄວ້າຮ່ຳຮຽນຢູ່ວິທະຍາຄານນາຍທະຫານບົກກົມບັວດຳແຫ່ງນີ້. ໃນນາມເຮົາເປັນນັກຮຽນນັກສຶກສາ, ເຮົາມີແບບແຜນຄົ້ນຄວ້າຮ່ຳຮຽນ ແລະ ປະຕິບັດບັນດາຂໍ້ກຳນົດກົດລະບຽບຂອງກົມກອງຂອງວິທະຍາຄານ ກໍຄືຂອງກອງທັບວາງອອກ ຄືດັ່ງນີ້: ໜຶ່ງ, ປະຕິບັດບັນດາຂໍ້ກຳນົດກົດລະບຽບຂອງວິທະຍາຄານ ກໍຄືກອງທັບຢ່າງເຂັ້ມງວດ. ສອງ, ຕັ້ງໃຈສຶກສາຮ່ຳຮຽນ ເອົາຄວາມຮູ້ນຳຄູອາຈານ ໃນເວລາຂຶ້ນຫ້ອງອອກສະໜາມ ໃນຊົ່ວໂມງຮຽນ ແລະ ພາຍຫຼັງໝົດຊົ່ວໂມງຮຽນແລ້ວ ເຮົາເອງຍັງໄດ້ຄົ້ນຄວ້າໂດຍຕົນເອງ, ສົນທະນາກັບໝູ່ເພື່ອນ ແລະ ເຂົ້າຫໍສະໝຸດຕື່ມອີກ ເພື່ອຊອກຮູ້ຮ່ຳຮຽນນຳເອກະສານຕ່າງໆ. ພາຍຫຼັງເຮົາເອງຮຽນຈົບຈາກວິທະຍາຄານແຫ່ງນີ້ແລ້ວ, ເຮົາຈະນຳເອົາບົດຮຽນທີ່ຕົນເອງໄດ້ຮຽນມາ ເພື່ອກັບໄປພັດທະນາກຸ່ມກອງ ກໍຄືກອງທັບ ໃຫ້ກາຍເປັນກອງທັບທີ່ມີແບບແຜນ ແລະ ທັນສະໄໝ. ທ້າຍນີ້ຂໍອວຍພອນໄຊແດ່ຄະນະພັກ, ຄະນະບັນຊາ ວິທະຍາຄານກົມມະດຳ, ຕະຫຼອດຮອດບັນດາຄູອາຈານ, ບັນດານັກຮຽນ, ນັກສຶກສາ, ຈົ່ງມີສຸຂະພາບເຂັ້ມແຂງ, ສຸຂະອະນາໄມສົມບູນ. ເຮົາ ສິບເອກ ຈິດຕະກອນ ໄຊຍະເສນ, ນັກສຶກສາເຫຼົ່າການເມືອງ, ເຮົາຕາງໜ້າໃຫ້ນັກຮຽນນັກສຶກສາທົ່ວວິທະຍາຄານນາຍທະຫານບົກກົມມະດຳ, ເຮົາມີຄວາມພາກພູມໃຈເປັນຢ່າງຍິ່ງທີ່ໄດ້ມາສຶກສາຮ່ຳຮຽນຢູ່ວິທະຍາຄານນາຍທະຫານບົກກົມມະດຳແຫ່ງນີ້. ໃນນາມເຮົາເປັນນັກຮຽນນັກສຶກສາ, ເຮົາມີວິທີການຄົ້ນຄວ້າຮ່ຳຮຽນດັ່ງນີ້: ຕັ້ງໃຈປະຕິບັດລະບຽບແບບແຜນ ກໍຄື ເຈັດລະບອບ 18 ວຽກ ຂອງກົມກອງ, ຂອງກອງພັນ, ຂອງວິທະຍາຄານ ກໍຄືຂອງກອງທັບວາງອອກຢ່າງເຂັ້ມງວດ. ສອງ, ຕັ້ງໃຈຮັບຟັງເວລາຄູອາຈານສິດສອນ, ຈົດກ່າຍເອົາບາງບັນຫາທີ່ສຳຄັນ, ເອົາໃຈໃສ່ຄົ້ນຄວ້າເປັນໝູ່ຄະນະ, ຄົ້ນຄວ້າດ້ວຍຕົນເອງ. ໃນຍາມວ່າງກໍມີການເຂົ້າຫໍສະໝຸດເພື່ອຄົ້ນຄວ້ານຳປຶ້ມ ຫຼື ຕຳລາຕ່າງໆ ເພື່ອເປັນຄວາມຮູ້ໃຫ້ແກ່ຕົນເອງ. ສາມ, ພາຍຫຼັງເຮົາຮຽນຈົບຈາກວິທະຍາຄານແຫ່ງນີ້ ຈະນຳເອົາບົດຮຽນທີ່ຄູອາຈານສິດສອນໄປນັ້ນ ແລະ ຄວາມຮູ້ຄວາມສາມາດທີ່ໄດ້ຮຽນມານັ້ນ ເພື່ອໄປພັດທະນາກົມກອງໃນສະເພາະໜ້າ ແລະ ຍາວນານ ໃຫ້ກາຍເປັນກອງທັບທີ່ເຂັ້ມແຂງ ແລະ ທັນສະໄໝ. ທ້າຍນີ້ຂໍອວຍພອນໃຫ້ຄະນະພັກ, ຄະນະບັນຊາ ວິທະຍາຄານນາຍທະຫານບົກກົມມະດຳ ຈົ່ງມີສຸຂະພາບແຂງແຮງ, ພະລານາໄມສົມບູນ, ຊີ້ນຳນຳພາວິທະຍາຄານນາຍທະຫານບົກກົມມະດຳກ້າວຂຶ້ນຢ່າງບໍ່ຢຸດຢັ້ງ. ຂໍຂອບໃຈ. ຍ້ອນຄວາມເອົາໃຈໃສ່ຂອງຄະນະພັກ, ຄະນະບັນຊາວິທະຍາຄານນາຍທະຫານບົກກົມມະດຳ ແຕ່ລະຍຸກແຕ່ລະສະໄໝໄດ້ມີຄວາມເປັນເອກະພາບ, ເປັນຈິດໜຶ່ງໃຈດຽວ ແລະ ທຸ່ມເທສະຕິປັນຍາປັບປຸງແບບແຜນ, ວິທີຂຶ້ນສິດສອນຂອງຄູອາຈານ, ສ້າງໃຫ້ໄດ້ພະນັກງານນັກຮົບລຸ້ນສືບທອດ, ມີຄຸນນະພາບປະກອບໃຫ້ກຳລັງຫຼວງ, ກຳລັງທ້ອງຖິ່ນ ຕາມແຜນການຂອງຂັ້ນເທິງ, ກໍ່ສ້າງນາຍຮ້ອຍວຸດທິປະລິນຍາຕີລະບົບ 4 ປີ 19 ຊຸດ, ໄດ້ທັງໝົດ 3,361 ສະຫາຍ, ກໍ່ສ້າງນາຍສິບລະບົບ 1 ປີ ສາມຊຸດ, ໄດ້ 3,055 ສະຫາຍ, ກໍ່ສ້າງເລັ່ງລັດວຸດທິຊັ້ນກາງເຫຼົ່າຮົບເສນາການເມືອງລະບົບ 1 ປີ 18 ຊຸດ, ໄດ້ 1,393 ສະຫາຍ, ກໍ່ສ້າງເລັ່ງລັດວຸດທິຊັ້ນກາງຄູການທະຫານລະບົບ 1 ປີ 12 ຊຸດ, ໄດ້ 300 ສະຫາຍ ແລະ ຝຶກອົບຮົມທະຫານໃໝ່ໄດ້ໜຶ່ງຊຸດ 200 ສະຫາຍ. ນັ້ນແມ່ນຜົນງານທີ່ເຮັດສຳເລັດໜ້າທີ່ການເມືອງຂອງກົມກອງ ທີ່ພັກລັດ ກໍຄືຄະນະນຳກະຊວງປ້ອງກັນປະເທດມອບໝາຍໃຫ້ ຕະຫຼອດໄລຍະ 70 ປີ. ໃນໂອກາດວັນສ້າງຕັ້ງວິທະຍາຄານນາຍທະຫານບົກກົມມະດຳນີ້, ສະຫາຍພັນເອກ ປະດິດ ສິນທຳ ຫົວໜ້າຫ້ອງການອົບຮົມວິທະຍາຄານນາຍທະຫານບົກກົມມະດຳ ຍັງໄດ້ອວຍພອນເຊິ່ງບາງຕອນສະຫາຍໃຫ້ຮູ້ວ່າ: ທ້າຍນີ້ກໍບໍ່ມີຫຍັງ ກໍຂໍອວຍພອນໃຫ້ວັນສ້າງຕັ້ງວິທະຍາຄານກົມມະດຳຄົບຮອບ 70 ປີ ຈົ່ງມີແຕ່ຜົນສຳເລັດ ແລະກະເຄື່ອນໄຫວປະຕິບັດໜ້າທີ່ໃຫ້ໄປຕາມທິດຊີ້ນຳຂອງຂັ້ນເທິງ. ແລະ ໃນໂອກາດນີ້ ຂ້າພະເຈົ້າກໍຂໍອວຍພອນໃຫ້ບັນດາທ່ານໃນຄະນະພັກ, ຄະນະອຳນວຍການ, ບັນດາທ່ານຄະນະນຳທຸກອົງການ ແລະກະພິເສດກໍອວຍພອນໃຫ້ທັງທີມງານໂທລະພາບທີ່ໄດ້ລົງເຄື່ອນໄຫວປະຕິບັດໜ້າທີ່ຢູ່ວິທະຍາຄານກົມມະດຳຂອງພວກເຮົາ ຈົ່ງມີສຸຂະພາບເຂັ້ມແຂງ. ຄຽງຄູ່ກັບວຽກງານການສອນແລ້ວ, ວິທະຍາຄານນາຍທະຫານບົກກົມມະດຳ ມີໂຮງໝໍ 30 ຕຽງໄວ້ຮັບໃຊ້ປິ່ນປົວພະນັກງານນັກຮົບ, ນັກຮຽນ, ນັກສຶກສາ ແລະ ລູກຫຼານພະນັກງານ. ນອກນັ້ນຍັງໄດ້ຮັບປິ່ນປົວພໍ່ແມ່ປະຊາຊົນອ້ອມຂ້າງຈຳນວນໜຶ່ງທີ່ເຈັບເປັນໃນເບື້ອງຕົ້ນ. ການບົ່ງມະຕິພະຍາດເພື່ອນຳສົ່ງໃຫ້ໂຮງໝໍໃຫຍ່ ຖ້າເຈັບໜັກ, ໂຮງໝໍວິທະຍາຄານນາຍທະຫານບົກກົມມະດຳມີຫ້ອງຜ່າຕັດນ້ອຍ, ຫ້ອງກວດເລືອດທົ່ວໄປ, ຫ້ອງເອໂກ ແລະ ຫ້ອງອື່ນຕາມໂຄງປະກອບຂອງຫຼັກສູດການແພດ. ຕະຫຼອດໄລຍະ 1 ປີຜ່ານມາ, ຄະນະພັກຄະນະບັນຊາໂຮງໝໍໄດ້ປັບປຸງກົມກອງ ແລະ ຍົກສູງວິຊາສະເພາະໃນການປິ່ນປົວຄົນເຈັບ, ໄດ້ສະແດງໃຫ້ເຫັນຜົນງານທີ່ເຮັດໄດ້ໃນ 1 ປີຜ່ານມາ. ປິ່ນປົວຄົນເຈັບໄດ້ 552 ຄົນ, ປົວດີ 481 ຄົນ, ສົ່ງໂຮງໝໍອື່ນ 71 ຄົນ, ເອໂກ 205 ຄົນ, ກວດອາໂຈມ 35 ຄົນ, ຈ່າຍຢາ ແລະ ສັກຢາ 2,536 ເທື່ອຄົນ, ກວດເຄມີເລືອດ 1,396 ຄົນ, ກວດທ້ອງແມ່ມານ 5 ຄົນ ແລະ ຊ່ວຍປະສູດລູກ 13 ຄົນ. ນອກນັ້ນຍັງໄດ້ເຮັດສຳເລັດໜ້າທີ່ການເມືອງຂອງກົມກອງຫຼາຍດ້ານ. ສະຫາຍພັນໂທ ນາງ ພອນໄຊ ໄຊຍະວົງ ຫົວໜ້າການທະຫານໃຫ້ຮູ້ວ່າ. ເຮົາເອງ ພັນໂທ ນາງ ພອນໄຊ ໄຊຍະວົງ ຫົວໜ້າການທະຫານໂຮງໝໍ ວິທະຍາຄານນາຍທະຫານບົກກົມມະດຳເນາະ. ຢູ່ໃນຄະນະໂຮງໝໍເຮົາມີສີ່ສະຫາຍ ແລະ ໜ້າທີ່ຕົ້ນຕໍແມ່ນປິ່ນປົວ ແລະ ເບິ່ງແຍງສຸຂະພາບໃຫ້ພະນັກງານທະຫານທົ່ວວິທະຍາຄານກົມມະດຳ. ທີ່ສຳຄັນແມ່ນວ່າເປັນໂຮງໝໍສຸກເສີນກະທັນຫັນເນາະ, ປິ່ນປົວຮັບຕ້ອນຄົນເຈັບແບບສຸກເສີນກະທັນຫັນ, ກຳນົດ 7 ວັນເນາະ, 5 ຫາ 7 ວັນ. ກໍລະນີຄົນເຈັບທີ່ວ່າພວກເຮົາປິ່ນປົວບໍ່ໄດ້, ມີຄົນເຈັບໜັກ, ພວກເຮົາໄດ້ສົ່ງໄປໂຮງໝໍ 103 ເນາະ, ຄັນແມ່ນປະຊາຊົນກໍສົ່ງໄປໂຮງໝໍແຂວງ. ເນື່ອງໃນໂອກາດສ້າງຕັ້ງວິທະຍາຄານນາຍທະຫານບົກກົມມະດຳເນາະ, ຄົບຮອບ 70 ປີ, ພວກເຮົາກໍມີຄວາມຮູ້ສຶກດີອົກດີໃຈເນາະ, ພ້ອມກັນອອກແຮງແຂ່ງຂັນສ້າງຜົນງານເພື່ອຄຳນັບຮັບຕ້ອນຢ່າງເປັນຂະບວນຟົດຟື້ນ ແລະ ມ່ວນຊື່ນ ແລະ ກໍຂໍອວຍພອນໃຫ້ຄະນະພັກ, ຄະນະອຳນວຍການວິທະຍາຄານກົມມະດຳ ພ້ອມດ້ວຍພະນັກງານນັກຮົບທົ່ວກົມກອງວິທະຍາຄານກົມມະດຳ ໃຫ້ມີສຸຂະພາບແຂງແຮງ, ມີພະລານາໄມສົມບູນ, ພ້ອມກັນເຮັດສຳເລັດໜ້າທີ່ທີ່ການຈັດຕັ້ງມອບໝາຍໃຫ້. ສ່ວນວຽກງານແກ້ໄຂຊີວິດການເປັນຢູ່ຂອງພະນັກງານນັກຮົບ ແລະ ນັກຮຽນນັກສຶກສາ ຢູ່ໃນທົ່ວວິທະຍາຄານນາຍທະຫານບົກກົມມະດຳ, ຄະນະພັກຄະນະບັນຊາໄດ້ປະຕິບັດຕາມສີ່ປູກສີ່ລ້ຽງຂອງກົມໃຫຍ່ພະລາທິການວາງອອກ, ໂດຍນຳທິດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງຕາມເງື່ອນໄຂຂອງກົມກອງ ໃນການປູກຝັງລ້ຽງສັດໃຫຍ່, ນ້ອຍ, ປະເພດງົວ, ໝູ, ເປັດ, ໄກ່ ແລະ ປູກພືດຕາມລະດູການ. ປັດຈຸບັນນີ້ກອງຮ້ອຍຜະລິດໄດ້ສຸມໃສ່ການລ້ຽງໝູພັນຊີ້ນ ສະໜອງເຂົ້າເຮືອນຄົວລວມ. ໃນນັ້ນໄດ້ເພາະພັນລູກໝູລ້ຽງເອງ, ມີແມ່ພັນ 17 ໂຕ, ພໍ່ພັນ 3 ໂຕ. ປີໜຶ່ງສາມາດຜະລິດລູກໝູໄດ້ 272 ໂຕ ແລະ ລ້ຽງໄດ້ຫົກງວດ, ງວດລະ 30 ຫາ 35 ໂຕຕໍ່ປີ. ນອກນັ້ນຍັງໄດ້ຂາຍອອກໃຫ້ກົມກອງອ້ອມຂ້າງ ເພື່ອສ້າງລາຍຮັບເຂົ້າລວມ. ການລ້ຽງໝູປີໜຶ່ງສາມາດຕອບສະໜອງຊີ້ນໃຫ້ເຮືອນຄົວລວມໄດ້ 6,828 ກິໂລ, ສະເລ່ຍເປັນມູນຄ່າ 443,820,000 ກີບຕໍ່ປີ. ນອກນັ້ນຍັງໄດ້ລ້ຽງງົວ 17 ໂຕ, ລ້ຽງປາສອງໜອງ ແລະ ຮັບປະກັນຊີ້ນປາອາຫານໃຫ້ກຸ້ມກິນຕະຫຼອດປີ.